ນັບວັນປະເທດລາວຍິ່ງຢູ່ຍາກ, ຂະໜາດຄົນລາວແທ້ໆ ຍັງໂດນໄລ່ອອກຈາກພື້ນທີ່. ສະຫວັດດີຄັບ ສະຫວັດດີ FC ທາງຝັ່ງໄທ ແລ້ວກໍຝັ່ງລາວນະຄັບຜົມ. ກໍຂໍອະນຸຍາດເດີຄັບຜົມເນາະ ຂໍອະນຸຍາດທາງອ້າຍເພິ່ນນະ ບິກໃຫຍ່ ຫຼືວ່າເພິ່ນກໍເປັນນັກຮ້ອງເນາະ ແລ້ວກໍເປັນອິນຟລູເອັນເຊີຢູ່ໃນປະເທດລາວນະຄັບ. ເພິ່ນກໍໄດ້ພາລູກໄປຂີ່ລົດຫຼິ້ນເນາະ ໃນສວນສາທາລະນະ ແລະ ລ່າສຸດກໍມີຄົນຫວຽດນາມໄດ້ໄລ່ເພິ່ນອອກຈາກພື້ນທີ່ ທັງໆທີ່ພື້ນທີ່ຕົງນັ້ນເປັນພື້ນທີ່ແຄມຂອງ ສວນສາທາລະນະເນາະ ຢູ່ທີ່ນະຄອນປາກເຊ. ໄປຊົມຄລິບກັນພີ່ນ້ອງ. ເຮົານະເປັນຄົນລາວ ເຂົານະເປັນຄົນຫວຽດ ມາໄລ່ເຮົາໜີຊ້ຳນີ້ນະ. ບໍ່ລະອຸກ ບໍ່ຢາກວັດນານີ້ເດ້ ຫ້າມຂີ່ເດັດຂາດດ້ວຍ. ສະບາຍດີພີ່ນ້ອງທຸກຄົນທີ່ຢູ່ປາກເຊເນາະ. ອັນນີ້ກະຢາກຖາມຜູ້ຮູ້ ຄືແຕ່ລະມື້ຍາມແລງໆມາ ວັນເສົາວັນທິດ ຫຼືວ່າວັນຫຍັງກໍຕາມເນາະ ເຂົາມັກພາລູກເຂົາມາຂີ່ລົດນີ້ເນາະ ລົດຮອນດ້າກະມັກມາຂີ່ລົດ ເອົາຮອນດ້າມາຂີ່ລົດແຖວນີ້ແຫຼະ ບ່ອນສວນສາທາລະນະທີ່ເຂົາມັກຍ່າງຫຼິ້ນນີ້. ຄືລ່າສຸດມີຄົນມາຮ້າຍຂ້ອຍ ມີຄົນມາດ່າວ່າຫ້າມເອົາລົດມາຂີ່ຢູ່ນີ້ເດັດຂາດ ເພາະວ່າເພິ່ນວ່າເພິ່ນສຳປະທານເບິດແລ້ວແຖວນີ້ ສຳປະທານແຕ່ນີ້ຮອດພຸ້ນ ຄັນຊິຂີ່ລົດໂຕເອງບໍ່ໄດ້ວ່າຊັ້ນ ຕ້ອງເຊົ່າລົດເພິ່ນເທົ່ານັ້ນຈັ່ງຊິຂີ່ໄດ້. ຂ້ອຍກໍງົງຄືກັນ ອັນນີ້ມັນເປັນດິນບຸກຄົນບໍ່ນີ້ ດິນແຄມຂອງນີ້. ຮ້າຍເດ້ ບໍ່ໃຫ້ເອົາລົດເຂົ້າມາເດັດຂາດ ຕ້ອງຍ່າງອ້ອມພຸ້ນ ຍ່າງອ້ອມກໍບໍ່ໄດ້ອີກ ຕ້ອງຂີ່ຢູ່ນອກ ຕ້ອງໄປຢູ່ນອກເບິດ ຄັນຊິຂີ່ລົດ ຫ້າມຂີ່ຢູ່ນີ້ເດັດຂາດເພິ່ນວ່າ. ແຕ່ວ່າທີ່ຜ່ານມານີ້ຂ້ອຍກໍຂີ່ຕະຫຼອດ ເອົາລົດລູກມາຂີ່ທັງຕະຫຼອດ. ແຕ່ວ່າກ່ອນໜ້າຂ້ອຍກໍເຄີຍເຊົ່າລົດອີ່ສັງເພິ່ນຢູ່ ຫຼືວ່າເຮົາຜິດບໍ່ ຫຼືວ່າຈັ່ງໃດເຮົາເອົາມາຂີ່? ຜິດແຫຼະ. ຮະ? ລາວວ່າລາວສຳປະທານເບິດແລ້ວວ່າຊັ້ນ ສຳປະທານເບິດ ຫ້າມເອົາລົດມາຂີ່ເດັດຂາດ. ຂ້ອຍກໍບໍ່ໄດ້ມາຂີ່ກວນນີ້ດອກ ພຸ້ນ ຂ້ອຍຊິເອົາຂຶ້ນໄປເທິງພຸ້ນ ບ່ອນເທິງຫຍ້າ ແຖວເສັ້ນບ່ອນເຂົາຍ່າງຫັ້ນເດ້ ເສັ້ນບ່ອນເຂົາຍ່າງແຄມຂອງຢູ່ເທິງຫັ້ນນະ ເຂົາວ່າບໍ່ໃຫ້ຂີ່ເດັດຂາດ. ອັນນີ້ກໍຝາກເຖິງເນາະ ເຈົ້າຂອງແຄມຂອງ ຫຼືວ່າໃຜທີ່ດູແລຢູ່ນີ້ ວ່າມັນຖືກຕ້ອງບໍ່ແບບນີ້ ໄລ່ເຮົາເມືອ ເອົາແທ້ເອົາວ່າ ຫ້າມເອົາລົດເຂົ້າມາຂີ່ເດັດຂາດ ເພິ່ນວ່າ. ຮ້າຍເດ້ ຮ້າຍເອົາແທ້ເອົາວ່າ ອີນາຍຫວຽດນີ້ເນາະ. ເຮົານະເປັນຄົນລາວ ເຂົານະເປັນຄົນຫວຽດ ມາໄລ່ເຮົາໜີຊ້ຳນີ້ນະ. ບໍ່ລະອຸກ ບໍ່ຢາກວັດນານີ້ເດ້ ຫ້າມຂີ່ເດັດຂາດ ຫຼືວ່າຊິເອົາຂີ່ປ້ວນປ່ຽນອີກບໍ່? ແຕ່ວ່າທີ່ຜ່ານມາເຮົາກໍຂີ່ຕະຫຼອດເດ້ ບໍ່ແມ່ນວ່າບໍ່ຂີ່. ແມ່ນ ຄືຂ້ອຍຖ່າຍຄລິບຂ້ອຍກໍຂີ່ຕະຫຼອດ ມານີ້ເພິ່ນວ່າ ຂີ່ໄປຮອດນັ້ນ ບາດນີ້ເພິ່ນເຫັນຂ້ອຍ ເພິ່ນກໍເວົ້າວ່າ ນັ່ງແລ່ນແຕ່ຄົນດຽວເດີ ແບບນີ້. ອັນນີ້ນີ້ບໍ່ໃຫ້ຂີ່ເດັດຂາດວ່າຊັ້ນ. ເອົານະຄັບພີ່ນ້ອງ ຄິດເຫັນກັນຈັ່ງໃດນະຄັບ ກ່ຽວກັບເຫດການນີ້ເນາະ ກໍຄືມີນັກຮ້ອງລາວເນາະ ຫຼືວ່າອິນຟລູເອັນເຊີນະຄັບ ໄດ້ພາລູກໄປຍ່າງຫຼິ້ນຢູ່ທີ່ແຄມຂອງເນາະ ໃນສວນສາທາລະນະ ຢູ່ທີ່ປາກເຊ ແລະ ມີຄົນຫວຽດນາມ ເຊິ່ງໄປເປີດ ອາດຈະເປັນແບບລົດຫຼິ້ນເນາະ ລົດຫຼິ້ນ ໄປນັ່ງຫຼິ້ນຫຍັງໆ ປະມານນັ້ນລະຄັບ ທີ່ວ່າເພິ່ນໄປເຊົ່າ ເພິ່ນບອກນະຄັບ ເພິ່ນໄປເຊົ່າ ເພິ່ນໄປສຳປະທານ ແລະ ມີອິນຟລູເອັນເຊີຄົນນີ້ ເຊິ່ງປົກກະຕິລາວກໍພາລູກໄປຂີ່ລົດຫຼິ້ນເປັນປະຈຳນະ ແລະ ບາງທີກໍໄດ້ໄປເຊົ່າລົດຢູ່ຮ້ານເພິ່ນນັ້ນລະ ຂີ່ຫຼິ້ນ ແລະ ໃນມື້ນັ້ນລາວກໍໄດ້ພາລູກເນາະ ໄປຂີ່ລົດຫຼິ້ນ ແລະ ໄດ້ເອົາລົດຕົວເອງໄປ ໄດ້ເອົາລົດລູກໄປ ແລະ ຄົນຫວຽດນາມຄົນນັ້ນກໍໄດ້ໄລ່ລາວອອກຈາກພື້ນທີ່ ບອກວ່າຜ່ານເຂົ້າມານີ້ບໍ່ໄດ້ ເພາະວ່າພື້ນທີ່ຕົງນີ້ເພິ່ນໄດ້ສຳປະທານໄປແລ້ວ ເພິ່ນໄດ້ເຊົ່າໄປແລ້ວ. ຖ້າຊິຂີ່ກໍຄືອອກໄປຂີ່ຢູ່ຂ້າງນອກ. ທຸກຄົນ ອັນນີ້ມັນສົມຄວນບໍ່ຄັບຜົມ? ເພາະວ່າມັນກໍເປັນພື້ນທີ່ສວນສາທາລະນະນະຄັບ ເປັນພື້ນທີ່ທີ່ແບບວ່າໃຫ້ຄົນໄດ້ໄປຍ່າງຫຼິ້ນ ຍ່າງຊົມວິວນະຄັບ ໃນລິມແມ່ນ້ຳຂອງນະ ກໍຄືເປັນຈຸດທີ່ແບບວ່າຮັບລົມຊົມວິວ ແລະ ມີຄົນຫວຽດນາມເນາະ ກໍເຫັນຈຸດນັ້ນເປັນຈຸດທີ່ແບບວ່າ ຄົນໄປຫຼິ້ນ ຄົນໄປທ່ຽວນະ ແລະ ກໍເລີຍໄດ້ອາໄສໃນຕົງນັ້ນເນາະ ໄດ້ໄປເຊົ່າພື້ນທີ່ຂອງປະຊາຊົນຄົນລາວຫັ້ນລະຄັບນະ ຫຼືວ່າເປັນສວນສາທາລະນະ ກໍບໍ່ແນ່ໃຈເນາະ ເພາະວ່າລາວກໍບອກເມື່ອກີ້ເນີ້ຍ ແລະ ລາວກໍໄດ້ໄລ່ລາວອອກໄປນະຄັບ ຈາກພື້ນທີ່ ບອກວ່າເຂົ້າມາຕົງນີ້ບໍ່ໄດ້ ອອກໄປນະ. ທີ່ຈິງແລ້ວກະເອົາຕົງໆນະ ມັນບໍ່ກ່ຽວກັນນະ ຖ້າວ່າເປັນພື້ນທີ່ສາທາລະນະ ມັນບໍ່ກ່ຽວກັນນະຄັບ ເພາະວ່າພື້ນທີ່ຕົງນັ້ນ ມັນເປັນພື້ນທີ່ແບບສ່ວນລວມ ຄົນຢາກໄປນັ່ງຫຼິ້ນ ນັ່ງຊົມວິວ ຄົນຢາກໄປປັ່ນລົດຈັກກະຍານ ຫຼືວ່າໄປນັ່ງ ໄປອີ່ຫຍັງກໍໄດ້ຄັບຜົມ ເພາະວ່າມັນເປັນຈຸດທີ່ແບບວ່າ ຮັບລົມຊົມວິວ ມັນເປັນຈຸດທີ່ແບບວ່າຄົນໄປນັ່ງຫຼິ້ນນັ່ງຊົມແມ່ນບໍ່ ແລະຄົນຫວຽດຄົນນັ້ນກໍໄປເຊົ່າໃນພື້ນທີ່ຕົງນັ້ນ ອາໄສແບບວ່າຄົນໄປຫຼິ້ນໄປທ່ຽວ ແລ້ວກໍພາລູກໄປນັ່ງລົດອີ່ຫຍັງເພິ່ນນັ້ນລະຄັບ. ເອົາຕົງໆນະ ມັນບໍ່ກ່ຽວກັນນະຄັບ. ເອົາຄວາມຄິດເນາະ ອັນນີ້ກໍຄືຄວາມຄິດ ແຕ່ວ່າຜິດຫຼືຖືກກໍບໍ່ຮູ້ດອກ ແຕ່ວ່າໃນຄວາມຄິດຂອງສ່ວນຕົວກໍຄື ມັນບໍ່ກ່ຽວກັນນະ. ເອົາຈິງໆນະ ເອົາຈິງໆນະຄັບ ພື້ນທີ່ຕົງນັ້ນນະ ມັນບໍ່ສາມາດທີ່ຈະໄປສຳປະທານໄດ້ອີກດ້ວຍຊ້ຳ. ຖ້າວ່າເປັນພື້ນທີ່ສາທາລະນະ ຖ້າເປັນພື້ນທີ່ສ່ວນບຸກຄົນກໍ ອັນນັ້ນກໍບໍ່ແນ່ນະຄັບ ແຕ່ຖ້າເປັນພື້ນທີ່ສາທາລະນະ ຈຸດນັ້ນນະ ມັນເປັນຈຸດທີ່ແບບວ່າຄົນນັ່ງຫຼິ້ນນັ່ງຊົມ ມັນບໍ່ສົມຄວນທີ່ຈະໄປຕັ້ງອັນນັ້ນດ້ວຍຊ້ຳ ແມ່ນບໍ່ຄັບ? ຫຼືວ່າບ່າວລຳເວົ້າຜິດບໍ່? ເຂົ້າໃຈຜິດບໍ່? ອັນນີ້ໄລ່ເຂົາອອກໄປ ທັງໆທີ່ເຂົາເປັນຄົນລາວ ໂຕເອງເປັນຄົນຕ່າງດ້າວກໍວ່າໄດ້ ເປັນຄົນຫວຽດ ເປັນຄົນຈີນ ທຸກຄົນກໍຄືທຸກວັນນີ້ນະ ຈຸດຫຼັກໆທີ່ວ່າຄົນລາວຕ້ອງເຈີບັນຫາ ກໍຄືກັບຄົນຫວຽດຄົນຈີນນີ້ແຫຼະນະຄັບ ທີ່ເຮັດໃຫ້ຄົນລາວແບບຢູ່ໃນປະເທດໂຕເອງບໍ່ໄດ້ອະ. ມັນບໍ່ມີພື້ນທີ່ທຳມາຫາກິນ ປ່ອຍໃຫ້ຄົນຫວຽດຄົນຈີນເນຍເຂົ້າມາສຳປະທານ ເຂົ້າມາທຳມາຫາກິນຢູ່ໃນປະເທດລາວເນຍ ຈົນບໍ່ມີພື້ນທີ່ທຳມາຫາກິນລະ ບາງຄົນເສຍພື້ນທີ່ໃຫ້ກັບຄົນຫວຽດຄົນຈີນອີກ ແລະກໍບໍ່ມີໄດ້ຮັບການແກ້ໄຂໃດໆທັງສິ້ນ. ນີ້ແຫຼະຄືບັນຫາຫຼັກໆທີ່ວ່າຄົນລາວຕ້ອງເຈີນະ ຄືເຈີຄູ່ແຂ່ງທຸກດ້ານເລີຍຄັບ ເຈີຄູ່ແຂ່ງຄົນຫວຽດຄົນຈີນນີ້ທຸກດ້ານເລີຍ. ທຳສວນ ຫວຽດຈີນກໍມາແຂ່ງ, ຄ້າຂາຍ ຄົນຫວຽດຄົນຈີນກໍມາແຂ່ງ. ແລ້ວຕໍ່ໄປເດ ມັນກໍແມ່ນຢູ່ດອກວ່າ ຜູ້ໃດຂາຍ ຜູ້ນັ້ນເຮັດ ຜູ້ໃດທຳກໍໄດ້ ມັນກໍແມ່ນຢູ່ ແຕ່ວ່າໃນເລື່ອງຂອງ ໜຶ່ງມາຕົ້ນທຶນແມ່ນບໍ່ ສອງມານະຄັບ ຫວຽດຈີນເນຍເຂົາສາມາດເຮັດແບບວ່າໃນລາຄາທີ່ຖືກໄດ້ ສາມມາກໍຄືໂຮງງານເປັນໂຮງງານຂອງເຂົາ ຖ້າວ່າພື້ນມັນສຳປະຫຼັງ ເຂົາກໍຕ້ອງສົ່ງໄປຫວຽດໄປຈີນແມ່ນບໍ່ນະຄັບ ແລະອີກສ່ວນໜຶ່ງກໍຄືສົ່ງມາຝັ່ງໄທ ແລະສິ່ງທີ່ສຳຄັນ ເຂົາກໍຕ້ອງຮັບຊື້ເອົາຂອງເຂົາແມ່ນບໍ່? ນີ້ແຫຼະຄັບຄືບັນຫາຫຼັກໆທີ່ວ່າຄົນລາວຕ້ອງເຈີ. ຖ້າວ່າຄົນລາວໄປຂາຍນີ້ຖືກກົດລາຄາ ລາຄາທີ່ຕ່ຳແຮງ ແຕ່ວ່າເຂົາຊື້ໃນຄົນຂອງເຂົາເນຍລາຄາທີ່ສູງກວ່າ. ນີ້ແຫຼະຄັບຜົມ ບັນຫາໃຫຍ່ເລີຍ ແລະກໍບໍ່ໄດ້ມີການແກ້ໄຂ ສາມສີ່ ຫຼາຍໆຢ່າງພີ່ນ້ອງ ກໍຄືໃນເລື່ອງຂອງການເຜົາຖ່ານ ຄົນລາວ ປະຊາຊົນລາວເນຍບໍ່ສາມາດປະກອບອາຊີບເຜົາຖ່ານໄດ້ ແຕ່ວ່າກັບຄົນຫວຽດຄົນຈີນເນຍເປີດໂຮງງານໃຫຍ່ໆນະ ເປີດໂຮງງານເດືອຍໃຫຍ່ໆ ເສດໄມ້ເສດອັນນັ້ນຈາກໂຮງເດືອຍ ເຂົາໄປເຜົາຖ່ານ ຄວັນຫງາຍກຸ້ມໆນະຄັບ ແຖວທ່າແຂກ ແຖວຍົມມະລາດ ຄືອັນນີ້ຂ້ອຍໄປເຫັນເບິດລະທຸກຄົນ. ນີ້ລະຄັບຄືບັນຫາໃຫຍ່ເລີຍ ທີ່ຄົນລາວຕ້ອງເຈີນະ. ຄິດເຫັນກັນຈັ່ງໃດ ພີ່ນ້ອງກໍຝາກຄອມເມັນກັນເຂົ້າມານະຄັບຜົມເນາະ. ກັນຄັບ ກໍຂໍຂອບຄຸນເດີ ຂໍຂອບຄຸນພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວເນາະ. ສຳລັບຄລິບນີ້ກໍຂໍຝາກພຽງເທົ່ານີ້ນະຄັບຜົມ. ຂໍຂອບຄຸນຄັບ.